ອ້າຍບໍ່ຫຼໍ່ປານນັ້ນພຸ້ນບໍ? ດຳນາກໍບໍ່ເອີ້ນ. ລົງມາແຫຼະ. ຮະ? ລົງມາແຫຼະ. ຊິລົງໄປຊ່ອຍເດ້ນີ້ ແຕ່ວ່າຂ້ອຍດຳນາບໍ່ເປັນ ເຈົ້າສອນຂ້ອຍແດ່ເດີ. ໄກບໍ່ເຊໂປນນີ້ນະພີ່ນ້ອງ? ຮະ? ຢູ່ໃນເມືອງບໍ່ເຈົ້າ? ບໍ່ ຢູ່ແຄມຊາຍແດນ ບ້ານສະມູນ. ບ້ານສະມູນ. ເຈົ້າຢູ່ບ້ານສະມູນ. ເອົາ ບາດນີ້ບໍ່ໜ້າເຊື່ອວ່າຊິໄດ້ພໍ້ຄົນໝູ່ບ້ານດຽວກັນເນາະ. ລາວຢູ່ບ້ານສະມູນ ຕິດກັນ ຫຼືວ່າໃກ້ກັນກັບບ້ານລາເອັກແລ້ວ. ບັດນີ້ຊິໄດ້ລົງດຳນາຊ່ອຍເພິ່ນແລ້ວເດີ. ບັດນີ້ໄປທຸກຄົນ ດຳນາຄັ້ງແລກ. ຍິງເອົາເລີຍ ເຂົາເຈົ້າວ່າຮະ. ແມ່ນບໍ່ນີ້? ເອີ ເອົາເລີຍ ດຳໂລດເນາະ. ເອົາອອກໜ້ອຍໆໄດ້ໄໝ? ໄປເອົາໄມ້ເມັດໃຫ້ຂ້ອຍແດ່ດູ. ມັນຄືບໍ່ຊື່ວະ? ໂອ້ຍ ຜູ້ສາວກໍບໍ່ສອນເລີຍ ບອກແດ່ ເຂົາດຳຈັ່ງໃດນີ້? ເຂົາເຮົານະ ຄືມັນເມົາເຫຼົ້າແທ້ ມັນຢາກນອນ. ເອີ ເອົາແຫຼະ. ແມ່ຕູ້ ຂ້ອຍຂຶ້ນເບິ່ງນາເຈົ້າແລ້ວ ມື້ນີ້ຂ້ອຍຂໍກິນເຂົ້ານຳແດ່ເດີ. ໃຫ້ກິນນຳຢູ່ບໍ່? ກິນ. ໃຫ້ກິນບໍ່? ເອີ ຂ້ອຍບໍ່ໄດ້ດຳເຂົ້າຈັກເມັດເລີຍໄດ໋ ຂ້ອຍຊິມາກິນເຂົ້ານຳຊື່ໆນີ້ແຫຼະ. ໂດຍ ທຸກຄົນເນາະ ໄປນາເຂົາເຈົ້ານະ ບໍ່ໄດ້ດຳເຂົ້າຈັກດີເລີຍ. ບັດນີ້ຊິຂໍກິນເຂົ້ານຳເຂົາເຈົ້າກະຜີບ້າແລ້ວ ບັດນີ້ເນາະ ໃຜຊິໃຫ້ກິນເນາະ? ເອີ ປິດບ້າປິດຫົວແຕ່ກໍລູກ. ເຮືອນຂອງເຂົາເຈົ້າແຕ່ລະຄົນກະຕິດທົ່ງນາເບິດເລີຍເນາະ. ກະຄືແບບເຂົາເຈົ້ານະຕັ້ງເຮືອນຢູ່ກາງທົ່ງນາກະມີ ທຸກຄົນ. ເຂົາເອົາດິນມາຖົມໃສ່ເນາະ ແລ້ວກະເຮັດເຮືອນຢູ່ນາເລີຍເນາະ. ເຈົ້າກໍຢູ່ໃນບ້ານແຫຼະແຕ່ເກົ່າ. ອໍ ແຕ່ວ່າດຽວນີ້ເຂົາບໍ່ຢູ່ນາເລີຍເນາະ. ເຂົາມາຢູ່ແຄມທາງ ສະດວກສະບາຍ. ຫົນທາງ ໂອ້ ເດີ ຢູ່ໃສເນາະນາ? ທາງເຂົ້າໄປນາເພິ່ນເດ້ນີ້. ພຸ້ນນະ ຫົນທາງເຂົ້າ. ໂອ້ໂຫ ຫຼາຍຄົນເນາະ ຫຼາຍຄົນແລ້ວທີ່ວ່າດຳແລ້ວແລ້ວເນາະ ຫຼາຍຄົນນະ. ແມ່ນ ແຕ່ວ່າບາງຄົນຜູ້ທີ່ວ່າຍັງບໍ່ທັນແລ້ວກໍມີເນາະ ແຕ່ວ່າສ່ວນຫຼາຍກໍຊິແລ້ວເບິດຊຸຄົນ. ເຈົ້າຄ່ານ້ຳນະ. ນີ້ເຈົ້າຂອງເພິ່ນວ່າມື້ນີ້ນະ ເປັນມື້ສຸດທ້າຍເນາະ ແລ້ວແລ້ວ ຕາດຽວຕາສຸດທ້າຍເລີຍເນາະ ເພາະວ່າເພິ່ນດຳມາຫຼາຍມື້ແລ້ວທຸກຄົນ. ມື້ນີ້ເພິ່ນມາສາມຄົນ ສີ່ ທາງບ່າວນ້ອຍເພິ່ນເນາະ ຢູ່ພຸ້ນ. ໂຕ ໃກ້ຊິແລ້ວແລ້ວ. ຄັກເນາະ ກວ້າງເຕີບເນາະ ນາເຈົ້າກະເນາະ. ໂອ້ ຜູ້ ນາເພິ່ນກວ້າງຄັກທຸກຄົນ. ອໍ ເນາະ ຕອນນີ້ລາເອັກກໍເຂົ້າມາທີ່ທົ່ງນາຂອງແມ່ຕູ້ຜູ້ນີ້ນະ. ບໍ່ຮູ້ລາວຊິເຮັດກິນຫຍັງ. ປາດ ຊິເຮັດກິນຫຍັງເນາະແມ່ຕູ້ ອັນນີ້ນະ? ເອງ ເອງງ່າຍລູກເອີຍ. ໂອ້ ຈ້າງຄົນດຳນາເນາະ. ອໍ ຈ້າງຄົນດຳນາ. ກໍເລີຍແມ່ຕູ້ນະໄປຫາເຮັດແນວຢູ່ແນວກິນໃຫ້ເຂົາ. ອໍ ນີ້ຄືອາຫານລ້ຽງເຂົາຍາມມື້ ຍາມທ່ຽງເນາະ ຕອນທ່ຽງເນາະ. ແມ່ນ. ນີ້ຄືອາຫານລ້ຽງທີ່ເພິ່ນນະ ໃຫ້ພີ່ນ້ອງມາຊ່ອຍດຳນາຊ່ອຍເພິ່ນນະ. ເພິ່ນ ອັນນີ້ໝາກຫຍັງນີ້? ໝາກຟັກ. ໝາກຟັກເນາະ. ເພິ່ນຊິແກງໝາກຟັກສູ່ພີ່ນ້ອງກິນເນາະມື້ນີ້. ໂອ້ ເຊື້ອໝູ ຄັກແທ້ເນາະ ໃສ່ກະດູກໝູເນາະ. ປາດ ແຊບໆເລີຍ. ມື້ນີ້ມາກັນຫຼາຍຄົນບໍ່ ມາຊ່ອຍແມ່ຕູ້ນະດຳນາ? ຫຼາຍຄົນເດ້ ປາດ ເຕັມຢູ່ກາງນາເລີຍເນາະ. ບໍ່ ແມ່ຕູ້ ແຕ່ລະປີໄດ້ຫຼາຍບໍ່ເຂົ້ານະ? ປີແລ້ວນີ້ໄດ້ 100 ປາຍ. ປີແລ້ວນີ້ໄດ້ 100 ປາຍເນາະ. ກິນນຳ ໄດ້ຂາຍນຳ. ເອີ. ໂອ້ ຢູ່ນີ້ໂລເທົ່າໃດລະເຂົ້ານະ ເຂົ້າເປືອກນະ? ຈັກໃດ. ອໍ ປີກາຍຂາຍແນວໃດ? ປີກາຍເຈົ້າຂາຍໄປຈັກສອບປີກາຍ? ບໍ່ຮູ້ນະລູກ. ອໍ ລູກຊາຍ. ລູກເຂີຍ. ລູກເຂີຍ. ໂອ້ ລູກເຂີຍ ລູກເຂີຍເປັນຄົນຂາຍຊີ້ນະທຸກຄົນ. ອັນນີ້ເປັນໝາກຟັກເນາະ. ພຸ້ນ ພີ່ນ້ອງມາຊ່ອຍລາວດຳນາກໍຢູ່ທາງພຸ້ນເດີ. ສິບໜຶ່ງ. ຢູ່ພຸ້ນ. ໂດຍ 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 ໂດຍ. ນີ້ແຫຼະຂອງກິນບ້ານນອກບ້ານນາເນາະ ກະຊິປະມານນີ້ແຫຼະເນາະແມ່ຕູ້ເນາະ. ອາຫານທ່ຽງ ຫຼັງຈາກຂຶ້ນດຳນາກະກິນເຂົ້າຢູ່ທ່ຽງນີ້ເນາະນີ້. ເດີ ປາດ ໜ້ານີ້ນະ ໄດ້ບັນຍາກາດຄັກທຸກຄົນເອີຍ ເພາະວ່າມັນຕິດກັບຜາເລີຍເນາະ. ນີ້ ປາດ ດຽວຊູມໃຫ້ເບິ່ງເດີ ໝ່ອງເຂົາເຈົ້າດຳນານະ. ເຫັນບໍ່? ປາດໂທ້ ນີ້ ຍັງອີກຈັກຕານີ້ພີ່ນ້ອງ. ອູ້ ອີກຫຼາຍເລີຍເດ້ ອີກຫຼາຍມື້ເນາະ ຈັ່ງຊິແລ້ວນີ້ ອີກຫຼາຍມື້ເລີຍທຸກຄົນ. ພຸ້ນ ທົ່ງນາເພິ່ນໄດ້ບັນຍາກາດຄັກເລີຍ ຕິດກັບຜາພີ່ນ້ອງ. ສຸດຍອດເລີຍເນາະ. ອັນນີ້ຈະເປັນເຂົ້າກາເນາະ ເພິ່ນຈະຂົນໃສ່ລົດໄຖຈັ່ງຊີ້ເລີຍເດີ. ນີ້ເຂົ້າກາເດີທຸກຄົນເດີ ເຫັນບໍ່? ເຕັມລົດໄຖເລີຍພຸ້ນ ເພາະວ່າຍັງມີອີກຫຼາຍຕາຂະໜາດເລີຍເນາະ ຍັງບໍ່ແລ້ວເດ້. ນີ້ ຄືທາງພຸ້ນນະ ເຂົາເຈົ້າໄປຮັບຈ້າງເລີຍທຸກຄົນເດີເນາະ ທີ່ມາກັນຫຼາຍຄົນ. ໂອ້ໂຫ ອັນນີ້ນະ ໝ່ອງໃດທີ່ເພິ່ນເອົາກາໄວ້ນີ້ ໜ້າຈະແມ່ນເພິ່ນຊິດຳມື້ນີ້ແຫຼະເນາະ. ໂຕທີ່ມັນແລ້ວ ແລ້ວກະດຳຢ່າງດຽວແຫຼະ. ໂຕນີ້ໜ້າຈະຍັງ ໂຕນີ້ເນາະ. ລາເອັກກະບໍ່ຄ່ອຍຊຳນານປານໃດ ເພາະວ່າບໍ່ຮູ້ກ່ຽວກັບການເຮັດນາເລີຍເນາະ ເພາະວ່າລາເອັກເຮັດແຕ່ໄຮ່ຊີ້ນະພີ່ນ້ອງ. ໂຕ ຄັກແທ້. ໂອ້ ມາກັນຫຼາຍຄົນເນາະ. ໂອ້ ແບບນີ້ມັນກະແລ້ວໄວແລ້ວພີ່ນ້ອງເນາະ. ໂອ້ ມັນກະແລ້ວໄວແລ້ວ ຖ້າເປັນແບບນີ້ນະ. ເຈົ້າມາກັນຫຼາຍຄົນ 10 ກວ່າຄົນພຸ້ນຈັກນີ້ ພຸ້ນນະ. ໂອ້ ປາດ ພຸ້ນ ຕິດຜາເລີຍນາເຂົາເຈົ້ານະ. ປະມານ 6 ໂມງ 7 ໂມງພຸ້ນແຫຼະ ເພິ່ນຈັ່ງຊິຂຶ້ນຈາກທົ່ງນາເນາະ. ຊິປະມານນີ້ແຫຼະທຸກຄົນ. ໂອ້ ສະບາຍດີທຸກຄົນ ຕອນນີ້ຄືລາເອັກມາເບິ່ງອັນຊາວບ້ານເພິ່ນກຳລັງດຳນາເນາະ. ສະບາຍດີ. ສະບາຍດີ. ໂອ້ ເພິ່ນໄປຮັບຈ້າງດຳນາເດ້ພີ່ນ້ອງນີ້ນະ. ໂດຍ ໂດຍ. ຮັບຈ້າງບັດໃດມື້ເທົ່າໃດເນາະນີ້? ໂອ້ຍ ມື້ລະ 200,000 ນີ້ລະ. ໂອ້ ນາເຈົ້າຂອງດຳແລ້ວແລ້ວບໍ່ນີ້? ເອີ ດຳແລ້ວລະນາເຈົ້າຂອງ. ດຳແລ້ວແລ້ວກໍໄປຮັບຈ້າງດຳນາໄທບ້ານເນາະບັດນີ້ເນາະ. ໂດຍ ໂດຍ. ມື້ລະ 200,000 ເພິ່ນວ່າພີ່ນ້ອງ. ຂຶ້ນໄດ້ ຂຶ້ນພັກທ່ຽງຈັກໂມງນີ້? 11 ໂມງບໍ່? 11 ໂມງນີ້ແຫຼະ. ອໍ ຄັນມັນຮ້ອນຫຼາຍກໍປະມານ 10 ໂມງ. ໂອ້ ໄປຈັກມື້ແລ້ວນີ້ ໄປຮັບຈ້າງນີ້? ໂອ້ ໄດ້ 4-5 ມື້ລະ. 4-5 ມື້ແລ້ວເນາະ. ໂອ້ ທຸກຄົນ ແຖວນີ້ກະວຽກເຮັດຂອງເຂົາເຈົ້າກໍຄື ມີແຕ່ວ່າໄປຫາດຳນາຮັບຈ້າງຊີ້ແຫຼະເນາະ. ນີ້ ໂອ້ ມື້ລະ 200,000 ກີບເນາະ. ເອົາ ສີ່ມື້ກໍໄດ້ຫຼາຍແລ້ວເດ້ນີ້. ເອີ ທຸກຄົນເນາະ ກະທາງນີ້ກະມີແຕ່ດຳນາຢ່າງດຽວ ເຂົາເຈົ້າກະບໍ່ຄ່ອຍເຮັດອາຊີບຫຍັງເນາະ. ມີຫຍັງແດ່? ມັນຕົ້ນເຂົາບໍ່ໄດ້ປູກບໍ່ທາງນີ້? ບໍ່ໄດ້ປູກມັນຕົ້ນນະ. ໂອ້ ມີແຕ່ນາເນາະ. ເອີ ນາແຊງເດ້ ນາປີເດ້. ໂດຍ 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 ໂດຍເນາະ. ຍາມແລ້ງກໍເຮັດນາແຊງ. ໂອ້ ເຮັດນາສອງເທື່ອ. ໂອ້ ເຮັດນາສອງເທື່ອ. ຖ້ານາໃດມີນ້ຳກໍເຮັດສອງເທື່ອເນາະ. ໂດຍ ໂດຍ. ໂອ້ ຖ້າເຮັດນາແຊງພ້ອມນີ້ຄືຊິໄດ້ເຂົ້າຫຼາຍແຫຼະທຸກຄົນ. ເອີ ໄດ້ຫຼາຍຫັ້ນແຫຼະ. ມາຜູ້ດຽວບໍ່ ຫຼືວ່າມາກັບເມຍ? ເມຍຜູ້ດຽວ. ມາກັບເມຍເນາະ. ໂອ້ ເມຍລາວຢູ່ທຸກຄົນ ມາກັນສອງຄົນສີ່ມື້ແລ້ວ ເພິ່ນກໍໄດ້ເງິນພໍໄດ້ໃຊ້ຊື້ໝາກເຜັດ ເກືອ ແປ້ງນົວ ປະມານນີ້ແຫຼະເນາະ. ປະມານນີ້ແຫຼະ. ອໍ ໃຊ້ຊີວິດປະຈຳວັນ ໃຊ້ຊີວິດປະຈຳວັນ. ໄປຮັບຈ້າງ ແຖວເມືອງບໍ່ຄ່ອຍມີງານເຮັດບໍ່ແຖວນີ້? ບໍ່ມີຫວາ. ແຖວເມືອງຄູນຄຳບໍ່ມີເນາະ. ອໍ ແລ້ວນາປີແລ້ວກໍຖືວ່າໝົດ. ອໍ ບໍ່ມີງານແລ້ວເນາະ. ບໍ່ມີງານແລ້ວບັດນີ້. ອໍ ຜູ້ໃດຍາມກ່ຽວເຂົ້າຜູ້ໃດຈະມີ. ອໍ ຈັ່ງຊີ້ເນາະທຸກຄົນ ເພິ່ນກະອາໄສແຕ່ຮັບຈ້າງດຳນາປີ ແລ້ວກະຍາມກ່ຽວເຂົ້າຊີ້ແຫຼະເນາະ. ຖ້າໝົດລະສອງລະດູນີ້ກໍຖືວ່າບໍ່ມີງານເຮັດແລ້ວຢູ່ບ້ານເນາະ ພີ່ເນາະ. ອໍ ນີ້ເນາະ ວິຖີຊີວິດຂອງເພິ່ນອາໄສຢູ່ແຖວໝູ່ບ້ານນີ້ກະຊິປະມານນີ້ເລີຍທຸກຄົນເນາະ. ນີ້ ຜູ້ໃດທີ່ມີນາກວ້າງແດ່ກະໄດ້ຈ້າງ ໄດ້ຈ້າງກະໄດ້ຂາຍເຂົ້າກະໄດ້ກຳໄລບັດນີ້ເນາະ. ອໍ ນີ້ ອີງຕາມນາທຸກຄົນ ບາງນາກໍຍັງບໍ່ແລ້ວເນາະ. ຜູ້ແລ້ວໄວກະແລ້ວໄວ ເພາະວ່າບາງນາກະບໍ່ມີນ້ຳເນາະ ມັນແຫ້ງ ເຂົາເຈົ້າຕ້ອງດູດນ້ຳໄປຊີ້ນະ. ມັດໜຶ່ງເນາະ. ທຸກຄົນ ເພື່ອຊິໝົດມັດໜຶ່ງນະ ພໍແຮງໃດ໋. ອ້າຍກໍໄປຮັບຈ້າງຄືກັນບໍ່? ອ້າຍກະໄປຮັບຈ້າງບໍ່ ຫຼືວ່າເຈົ້າຂອງນາ? ຮັບຈ້າງ ຮັບຈ້າງຄືດຽວເນາະ. ເພິ່ນກໍໄປຮັບຈ້າງທຸກຄົນ ບໍ່ແມ່ນນາເຈົ້າຂອງ. ໂອ້ ເຈົ້າຂອງກໍຄືອັນແມ່ເຖົ້າທີ່ກຳລັງເຮັດກິນໝາກຟັກນະພີ່ນ້ອງ. ເພິ່ນຊິໃສ່ກະດູກໝູເນາະ ເປັນອາຫານເພິ່ນລ້ຽງພັກທ່ຽງທີ່ຊາວບ້ານມາຊ່ອຍ ຫຼືວ່າໄປຮັບຈ້າງເນາະ ຊີ້ນະ. ອ້າວ ຂອບໃຈຫຼາຍໆເດີ ທີ່ໃຫ້ເບິ່ງວິຖີຊີວິດ ຂອບໃຈຫຼາຍໆເນາະ. ດຽວລາເອກຈະກັບໄປທາງພຸ້ນເນາະ. ດຽວບ່າວລາຍຊິພາໄປທ່ຽວໃສອີກ ບັດນີ້ກໍບໍ່ຮູ້ເນາະທຸກຄົນ. ນີ້ເນາະ ຕອນນີ້ກໍຂຶ້ນຈາກນາແມ່ຕູ້ເພິ່ນແລ້ວເນາະ. ແມ່ຕູ້ ຂ້ອຍຂຶ້ນມາຈາກ ມາລຽບເບິ່ງນາເຈົ້າແລ້ວ ມື້ນີ້ຂ້ອຍຂໍກິນເຂົ້ານຳແດ່ເດີ. ໃຫ້ກິນນຳຢູ່ບໍ່? ກິນ. ໃຫ້ກິນບໍ່? ຂ້ອຍບໍ່ໄດ້ດຳເຂົ້າຈັກເມັດເລີຍໄດ໋ ຂ້ອຍຊິມາກິນເຂົ້ານຳຊື່ໆນີ້ແຫຼະ. ໂດຍ. ທຸກຄົນເນາະ ໄປນາເຂົາເຈົ້ານະ ບໍ່ໄດ້ດຳເຂົ້າຈັກດີເລີຍ ບັດນີ້ຊິຂໍກິນເຂົ້ານຳເຂົາເຈົ້າກະຜີບ້າແລ້ວ ບັດນີ້ເນາະ ໃຜຊິໃຫ້ກິນເນາະ. ເອີ ປິດບ້າປິດຫົວແຕ່ກໍກິນພໍລູກເອີຍ. ນີ້ເນາະ ມື້ນີ້ຊິຂໍກິນເຂົ້ານຳແມ່ຕູ້ເພິ່ນ ເພິ່ນວ່າມາໂລດວ່າ ນາບໍ່ໄດ້ດຳກະມາກິນໂລດ ເພິ່ນວ່ານີ້ ເພິ່ນຊິເຮັດໝາກຟັກເນາະ ຫຼາຍໆເລີຍ. ເຫັນບໍ່ ໝາກຟັກ ໝາກຟັກ. ດຽວຖ້າກິນນຳແມ່ຕູ້ເພິ່ນເດີພີ່ນ້ອງເດີ. ດຽວປະມານ 11 ໂມງພຸ້ນແຫຼະຈັ່ງຊິແລ້ວ ປະມານນີ້ແຫຼະ. ລາວກະເຮັດໄປແລ້ວກະຖ້າອັນຜູ້ທີ່ມາດຳນາຊ່ອຍລາວ. ປາດ ຜູ້ສາວ ນາງເອກ ດຳນາກໍບໍ່ເອີ້ນເນາະ ຂີ້ຄຸຍແທ້. ເອົາຜູ້ບ່າວລາວໄປດຳເປັນ. ໂອ້ຍ ຢາກດຳນາຊ່ອຍເນາະ ຢືນຢູ່ຫຼັກຮົ້ວນີ້ຕັ້ງດົນທຸກຄົນ ລາວບໍ່ເອີ້ນເລີຍ ຜູ້ສາວກໍໄດ້. ບໍ່ໃຫ້ຊ່ອຍແດ່ບໍ່ຜູ້ສາວ? ສາວອາຍ. ໂອ້ເນາະ ຂີ່ລົດມາຕັ້ງໄກເນາະນີ້ ມາແວະເພິ່ນດຳນາ ແລ້ວກະຢືນເບິ່ງຊີ້ແຫຼະ ຖ້າເພິ່ນເອີ້ນວ່າ ລົງມາດຳນາຊ່ອຍແດ່ຊີ້ນະ ລາວກໍບໍ່ເອີ້ນເລີຍ. ປາດໂທ້ ຄັນວ່າລາວລົງ ຖ້າວ່າລາວເອີ້ນນີ້ ຂ້ອຍກໍຊິໂດດລົງໄປເລີຍນີ້ ຊິລອຍໄປພຸ້ນເລີຍ. ຜູ້ສາວບ້ານຫຍັງນີ້? ສາວບ້ານຍາງ. ປາດ ຜູ້ສາວຜູ້ ບໍ່ປາກບໍ່ເວົ້ານຳເລີຍເນາະ. ຊິມາລົງດຳນາຊ່ອຍກະບໍ່ປາກນຳເລີຍ. ໄປທຸກຄົນ ດຽວຍ່າງເລາະໄປເບິ່ງນຳກັນ. ອາຍບໍ່ຫຼໍ່ປານນັ້ນພຸ້ນບໍ່? ດຳນາກໍບໍ່ເອີ້ນ. ລົງມາແມ່. ຮະ? ລົງມາແມ່. ລົງມາບໍ່? ແທ້ບໍ່ນີ້? ຊິລົງໄປຊ່ອຍເດ້ນີ້ ແຕ່ວ່າຂ້ອຍດຳນາບໍ່ເປັນ ເຈົ້າສອນຂ້ອຍແດ່ເດີ. ເພິ່ນນະ ເບິ່ງ ມືກອງ ມືກອງ ມາແມ່ ມາແດ່ມືກອງ. ເອົາພາວເວີແບັງໃໝ່ແດ່ ກັບໃສ່ສາກເລີຍເດີ. ປາດ ຖ່າຍຜູ້ສາວຈົນແບັດເບິດເລີຍຕອນນີ້. ໂອ້ ກ້ອງກໍຊິຕາຍຍ້ອນເລີຍບັດນີ້. ເອົາ ຊິລົງດຳນາຊ່ອຍເຂົາເດີບັດນີ້. ຜູ້ສາວບໍ່ເອີ້ນກໍຊິລົງແລ້ວບັດນີ້. ມາຈັກມື້ແລ້ວມາດຳນານະຜູ້ສາວ? ອໍ ແລ້ວມາແຕ່ພຸ້ນແລ້ວກໍມາຊ່ອຍຢູ່ທາງພີ້ອີກ. ໂອ້ເນາະ ລາວກໍມາຊ່ວຍຫຼາຍໝ່ອງເລີຍ. ໂອ້ ຄົນ ລະເອກເວົ້າໄປວ່າດຳນາບໍ່ເປັນ ເພິ່ນກໍຊິບໍ່ເຊື່ອແລ້ວເນາະ. ມາບາດນີ້ ລົງໄປດຳກັນເດີ ຈັກບາດເນາະ. ມາ ມາ ບ່າວລາຍລົງແລ້ວບັດນີ້. ເອີ ດຽວຊິດຳເບິ່ງເນາະ. ຕະກ້ານີ້ຊິຂຽງໃຫ້ໄດ້ນີ້. ເອີ ຢ່າອ້າວຕຶກເດ້ຫັ້ນນະ. ໂອ້ ເຈົ້າຖິ່ນເຮັດແລ້ວບັດນີ້ ຄັກແທ້ບ່າວລາຍ. ໂອ້ ໄວເນາະ ມືອາຊີບ ມືອາຊີບເວີຍ. ໂອ້ ໄກບໍ່ເຊໂປນນີ້ນະພີ່ນ້ອງ? ບ້ານເມຍຂ້ອຍ ບ້ານເມຍຂ້ອຍ ຢູ່ໃນເມືອງບໍ່ເຈົ້າ? ບໍ່ ຢູ່ແຄມຊາຍແດນ ບ້ານສະມູນ. ບ້ານສະມູນ. ເຈົ້າຢູ່ບ້ານສະມູນ? ຂ້ອຍນະ ບ້ານອາດອນ ເຈົ້າຮູ້ບໍ່ ບ້ານອາດອນນະ? ອາດອນ ຂ້ອຍ ເຈົ້າຮູ້ບໍ່? ກາຍບ້ານດົງໄປ. ບ້ານດົງອັນ ບ້ານອາດອນ ເຂົ້າໄປທາງອັນເມືອງນອງຫັ້ນຫວາ? ແມ່ນໆໆ. ເອົາ ບາດນີ້ ບໍ່ໜ້າເຊື່ອວ່າຊິໄດ້ພໍ້ຄົນໝູ່ບ້ານດຽວກັນເນາະ. ລາວຢູ່ບ້ານສະມູນ ກະຕິດກັນ ຫຼືວ່າໃກ້ກັນກັບບ້ານລາເອັກແລ້ວ. ບັດນີ້ຊິໄດ້ລົງດຳນາຊ່ອຍເພິ່ນແລ້ວເດີບັດນີ້. ໄປທຸກຄົນ. ໂອ້ຍ ບໍ່ໜ້າເຊື່ອວ່າໄດ້ພໍ້ຄົນເຊໂປນຢູ່ເມືອງຄູນຄຳເນາະ. ມາຢູ່ນີ້ຈັກປີແລ້ວເອື້ອຍ? ໂອ້ຍ ເຂົ້າ 9 ປີ 10 ປີແລ້ວ. ປາໂຕ ເຮັດຈັ່ງໃດມາຈັ່ງໃດເນາະ ໄດ້ໄປຢູ່ເມືອງທຳມະຊາດບັດນີ້. ບາດນີ້ລາເອັກຊິໄດ້ຢູ່ໝູ່ບ້ານນີ້ຄືກັນເດີ ເດ້ຜູ້ສາວເນາະ. ວ່າແຕ່ເພິ່ນມີຜູ້ບ່າວແລ້ວກໍບໍ່ຈັກເນາະ ແຕ່ວ່າມື້ນີ້ຊິລອງມາລົງດຳນາຄັ້ງແລກເນາະ. ນີ້ ຖ້າເພິ່ນຟັງອາດຊິບໍ່ເຊື່ອວ່າແມ່ນບໍ່ ວ່າດຳນາຄັ້ງແລກ ບໍ່ເຄີຍດຳແທ້ບໍ່ ເພາະວ່າບ້ານລາເອັກນະບໍ່ມີນາເນາະທຸກຄົນເນາະ ເຊໂປນ. ເຫັນບໍ່ທຸກຄົນ ມີແຕ່ໄຮ່ນະພີ່ນ້ອງ ກໍເລີຍວ່າດຳນາບໍ່ເປັນ. ບັດນີ້ມາ ຊິລົງກ່ອນ ໃຫ້ຊ່ອຍແດ່ເດີຜູ້ສາວ ຂໍໄປລົງດຳນານຳແດ່ເດີ. ໃສ່ເຂົ້າເຈົ້ານະ ເຂົ້າກ້າເຈົ້າ. ໂອ້ ໂອ້ ໄດ້ພໍ້ຄົນບ້ານດຽວກັນແລ້ວທຸກຄົນ. ມາ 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 ມາ. ໂອ້ ຍັງບໍ່ເຄີຍໄປບໍ່ເຊໂປນນະ? ປາໂຕ ບໍ່ເຄີຍໄປເລີຍ. ໄປເຮັດຈັ່ງໃດກ່ອນວານີ້? ບອກໃຫ້ຜູ້ສາວເຮັດຈັ່ງໃດດຳນານີ້? ຮະ? ໂອ້ ບໍ່ຖືກເລກກໍໄປໂລດ. ໄດ້ບໍ່ສ່ຳນີ້ນະ? ປາໂຕ ຜ່ານເກນກ່ອນນະ. ຫຼາຍບໍ່ນີ້? ດຳນາຄັ້ງແລກ. ຍິງເອົາເລີຍ ເຂົາເຈົ້າວ່າຮະ. ແມ່ນບໍ່ນີ້? ເອີ ເອົາເລີຍ ດຳໂລດເນາະ. ເອົາອອກໜ້ອຍໆໄດ້ໄໝ? ໄປເອົາໄມ້ເມັດໃຫ້ຂ້ອຍແດ່ດູ. ມັນຄືບໍ່ຊື່ວະ? ໂອ້ຍ ຜູ້ສາວກໍບໍ່ສອນເລີຍ ບອກແດ່ ເຂົາດຳຈັ່ງໃດນີ້? ໂອ້ຍ ຫຼານສາວ ຫຼານຂອງຜົວ. ອໍ ຫຼານຂອງຜົວນີ້ນະ. ຜູ້ນັ້ນລະອ້າຍຜົວ. ໂຕ ຖ້າບໍ່ໄດ້ເອີ່ຍປາກເວົ້າວ່າຢູ່ເຊໂປນນີ້ ເອື້ອຍເພິ່ນກໍບໍ່ຈັກເດ້ເນາະ. ເນາະ. ເຈົ້າຟັງສຽງກໍບໍ່ຮູ້ບໍ່ວ່າໄທເຊໂປນກໍໄດ້? ຂ້ອຍບໍ່ຟັງສຽງຄົນມາຈາກໄທວ່າ. ຄ້າຍໆຢູ່ ຄ້າຍໆຢູ່ເນາະ. ແຕ່ວ່າເພິ່ນບໍ່ເອີ່ຍປາກເນາະ. ໄດ້ບໍ່ສ່ຳນີ້ນະ? ໂອເຄເນາະ. ມາຖ່າຍໃກ້ໆກັບຜູ້ສາວແດ່ ມັນຈະຢູ່ທາງນີ້. ຢາກໃຫ້ເຫັນໜ້າຜູ້ສາວແດ່ນະ ໃຫ້ຜູ້ບ່າວແຖວເຊໂປນເຫັນຫຼາຍແດ່. ມັນຄືບໍ່ຊື່ບໍ່ ຫຼືວ່າເຮົາຕ້ອງເອົາດິນຖົມໃສ່ບໍ່? ໂອ້ ບໍ່ຖົມກໍໄດ້ເນາະ. ຈັດໄປມື້ນີ້ ຜູ້ສາວເປັນຄົນແປງໄງເນາະ. ບໍ່ຮູ້ຊິໄປທາງໃດດີບັດນີ້. ໂອ້ຍ ບ່າວລາຍກໍບອກແດ່ກວ່າ ບ່າວລາຍ. ເອີ ແບບນັ້ນແຫຼະ. ແມ່ນບໍ່ນີ້ນະ? ເອີ. ໂອ້ຍ ມັນຄືເຂົ້າເຮົານະ ຄືມັນເມົາເຫຼົ້າແທ້ ມັນຢາກນອນ. ເອີ. ເອົາແຫຼະ ນະທຸກຄົນ ຄັ້ງແລກຂອງຊີວິດເນາະ. ລາເອັກເຄີຍເຮັດແຕ່ໄຮ່ຊີ້ນະພີ່ນ້ອງ ບໍ່ເຄີຍດຳນາຈັກເທື່ອເລີຍ. ຢູ່ທາງບ້ານເມຍເຈົ້າກໍດຳເຮັດໄຮ່ໄວ້ໂຊ. ເອີ ເຮັດແຕ່ພູເນາະ. ໄຮ່ໝົດແລ້ວເທົ່ານັ້ນ ບໍ່ມີດອກນານະ. ເຮັດແຕ່ໄຮ່ແຫຼະ ໃສ່ໂນນພູແຫຼະ. ເອີ ເຮັດແຕ່ພູຢ່າງດຽວ. ໝົດໝູ່ບ້ານນັ້ນນະ ຊິມີນາຢູ່ທົ່ງດຽວລະ ຄິດວ່າແຖວນັ້ນນະ ບໍ່ມີເດ້. ມີແຕ່ພູເນາະ.